ຣີວິວການກຽມອາຫານໃຫ້ລູກໄປໂຮງຮຽນທຸກໆມື້. ອາຫານສ່ວນຫຼາຍແມ່ນແມ່ຈະເປັນຜູ້ແຕ່ງເອງ ເພາະວ່າເຮົາບໍ່ຢາກຊື້ຢູ່ຕະຫຼາດ ຫຼື ຢູ່ໂຮງຮຽນເອງເນາະ. ເຮົາຈະເນັ້ນໃນການແຕ່ງອາຫານສົດໃໝ່ແຕ່ລະມື້ ຈະບໍ່ແມ່ນອາຫານຄ້າງຄືນ. ອາຫານສ່ວນຫຼາຍແມ່ນສະຫຼັບກັນທຸກໆມື້ ບໍ່ຊ້ຳກັນ ເພາະວ່າເດັກນ້ອຍກິນຊ້ຳກັນ ແລະ ເຮັດໃຫ້ເຂົາເບື່ອ ບໍ່ຢາກກິນເຂົ້າ. ແຕ່ລະມື້ແຕ່ລະຄາບ ເຮົາຈະເນັ້ນໂພຊະນາການ ອາຫານຕາມຫຼັກໂພຊະນາການຫ້າໝວດ ກໍມີເຂົ້າ ມີຊີ້ນ ມີຜັກ ໝາກໄມ້ ແລ້ວກໍໄຂມັນດີ ໃນທຸກໆມື້ໃຫ້ຄົບ. ປະລິມານກໍຈະບໍ່ໜ້ອຍບໍ່ຫຼາຍ ເພາະວ່າເຮົາຈະບໍ່ເນັ້ນໃຫ້ຫຼາຍເກີນໄປ ຫຼືວ່າໜ້ອຍເກີນໄປ. ສ່ວນຫຼາຍກໍຈະໃຫ້ຄວາມເໝາະສົມຕາມໜຶ່ງຄາບສຳລັບເດັກ ໃນການກະກຽມໃຫ້ລູກ. ສຸດທ້າຍນີ້ກໍຝາກທຸກໆຄົນຊ່ວຍກົດຕິດຕາມ ແລະ ໃຫ້ກຳລັງໃຈແມ່ ເພື່ອຫາສ້າງສັນອາຫານເມນູແຕ່ລະມື້ມາໃຫ້ທຸກຄົນໄດ້ຊົມນຳກັນ ແລ້ວກະໃຫ້ນ້ອງໆ ລູກໆ ໄດ້ກິນອາຫານທີ່ມີໂພຊະນາການ ແລະ ປອດໄພສະອາດໃນທຸກໆຄາບ.